ມີຄຳເລົ່າລືຕັ້ງແຕ່ອະດີດໃນສະຖານທີ່ບາງແຫ່ງ ຫຼືແຜ່ນດິນເຮົາຢືນຢູ່ ບໍ່ມີພຽງມະນຸດເທົ່ານັ້ນທີ່ເປັນເຈົ້າຂອງຄອບຄອງດິນແດນ, ໂດຍສະເພາະເສັ້ນທາງລອຍຟ້າຂະໜາດໃຫຍ່ແຫ່ງໜຶ່ງຢູ່ພາກໃຕ້ຂອງລາວ, ໂດຍຕັ້ງຕະຫງ່າເທິງສາຍນ້ຳອັນກວ້າງໃຫຍ່ ແລະ ເຍືອກເຢັນ, ເຮັດໜ້າທີ່ເປັນຕົວແທນເຊື່ອມຕໍ່ການສັນຈອນລະຫວ່າງມະນຸດ ແລະ ສິ່ງແນມບໍ່ເຫັນ. ຍາມຕາເວັນຕົກດິນ, ສາຍລົມພັດຜ່ານແຄມທາງແຫ່ງນີ້, ບໍ່ແມ່ນລົມທຳມະດາ, ແຕ່ເປັນລົມເຢັນພາເອົາຄວາມອຶດອັດ, ກົດດັນ ແລະ ກິ່ນອາຍອາຖັນມາປົກຄຸມ. ໃຕ້ພື້ນຊີມັງອັນໜັກແໜ້ນຄືວັງນ້ຳເລິກມືດມິດ, ໂດຍໄດ້ຝັງດວງວິນຍານ ແລະ ເລື່ອງລາວໂສກນາດສະກຳເອົາໄວ້ຫຼາຍຊີວິດ. ເລື່ອງລາວສະຫຍອງຂວັນບໍ່ໄດ້ເກີດຂຶ້ນຍ້ອນຄວາມມືດມິດ, ແຕ່ມີເຫດຈາກສິ່ງລຶກລັບທີ່ວົນວຽນອ້ອມຮອບເຂດແຫ່ງນີ້. ຄົນສັນຈອນຍາມຄ່ຳຄືນຕ່າງເວົ້າເປັນສຽງດຽວກັນວ່າ ຮ່າງກາຍຂອງພວກເຂົາເກີດອາການແປກປະຫຼາດ ແລະ ຄວາມຮູ້ສຶກມີບາງຢ່າງດຶງດູດໃຫ້ແວ່ເຂົ້າຂອບທາງຢ່າງປິດສະໜາ. ບາງຄົນຫຼຽວຫຼັງເຫັນເງົາດຳສູງໃຫຍ່ນັ່ງ ຫຼື ຢືນຕາມແນວທາງ. ບາງຄັ້ງອາດຍິນສຽງຮ້ອງໄຫ້ຟູມຟາຍດັງແວ່ວກັບສາຍລົມ. ເຫດການຄ້າຍມີສິ່ງໃດໜຶ່ງກຳລັງພະຍາຍາມສົ່ງສັນຍານເອີ້ນຫາຕົວແທນ. ຊາວບ້ານຕ່າງເຊື່ອກັນ, ລຸ່ມສາຍນ້ຳທີ່ກວ້າງໃຫຍ່ແຫ່ງນີ້ ມີເມືອງບາດານ ແລະ ດວງວິນຍານເຝົ້າສາຍນ້ຳ. ພວກເຂົາຕິດຢູ່ໃນຄວາມທໍລະມານໜາວເຢັນ ແລະ ບໍ່ສາມາດໄປເກີດໄດ້ ຈົນກວ່າຈະຫາຕົວແທນມາຊົດໃຊ້ກຳ. ເຊິ່ງທຸກເທື່ອມີເຫດການບໍ່ຄາດຝັນສູນເສຍຢູ່ບໍລິເວນນີ້. ສາຍນ້ຳຈະໝູນວົນພ້ອມອາກາດໜາວເຢັນຢ່າງແປກປະຫຼາດ, ຄືກັບວ່າສິ່ງລຶກລັບນັ້ນກຳລັງອ້າແຂນຮັບເອົາດວງວິນຍານໃໝ່. ຫາກຍາມຄ່ຳຄືນຕ້ອງເດີນທາງຄົນດຽວຜ່ານເສັ້ນທາງຂ້າມນ້ຳຂອງນີ້, ຈົ່ງຈື່ຄຳເຕືອນນີ້ໄວ້ໃຫ້ດີ, ຫ້າມທັກ ຫຼື ຂານຕອບສຽງປິດສະໜາ, ເພາະນັ້ນອາດບໍ່ແມ່ນສຽງຂອງຄົນ ແລະ ສາຍຕາທີ່ແນມກັບມາ ອາດກຳລັງເລືອກເຈົ້າໃຫ້ເປັນຕົວແທນຄົນຕໍ່ໄປ. ກ່ອນຈະມີເສັ້ນທາງຕັ້ງຕະຫງ່າໃນປັດຈຸບັນ, ນະຄອນພາກໃຕ້ແຫ່ງນີ້ເຄີຍເປັນພື້ນທີ່ເຕັມໄປດ້ວຍຄວາມລຶກລັບ ແລະ ງຽບສະຫງັດ. ໃນສະໄໝກ່ອນ, ສອງຟາກຝັ່ງບໍ່ສາມາດເດີນທາງງ່າຍຄືຊຸມື້ນີ້. ການຈະຂ້າມໄປມາຕ້ອງອາໄສເຮືອແລ່ນຕັດຜ່ານສາຍນ້ຳອັນກວ້າງໃຫຍ່. ໂດຍບໍລິເວນນີ້ ຄົນພື້ນທີ່ຕ່າງຮູ້ດີ ຄືວັງນ້ຳເລິກສີຂຽວມືດເປັນຕາຢ້ານ. ຊາວບ້ານເຊື່ອວ່າເປັນປະຕູສູ່ເມືອງບາດານ ແລະ ບ່ອນຢູ່ຂອງສິ່ງສັກສິດ. ໂດຍຊ່າລືຫຼາຍທີ່ສຸດແມ່ນບ່ອນຄືນກິນຊີວິດຂອງຜູ້ຄົນຕັ້ງແຕ່ສະໄໝອະດີດ ຈົນກະທັ່ງກ້າວເຂົ້າສູ່ຍຸກພັດທະນາ, ຈຶ່ງໄດ້ມີໂຄງການກໍ່ສ້າງເສັ້ນທາງຄອນກຣີດລອຍຟ້າຂະໜາດໃຫຍ່ ເພື່ອເຊື່ອມຕໍ່ລະຫວ່າງສອງຟາກຝັ່ງ. ແຕ່ການຕັ້ງເສົາລົງໄປໃຕ້ພື້ນນ້ຳເລິກບໍ່ແມ່ນເລື່ອງງ່າຍ. ໃນຊ່ວງເລີ່ມຕົ້ນກໍ່ສ້າງ ຕ່າງປະເຊີນອຸປະສັກທີ່ບໍ່ສາມາດອະທິບາຍໄດ້. ຄົນງານສະໄໝນັ້ນເລົ່າວ່າ ທຸກເທື່ອທີ່ເຈາະເສົາເຂັມລົງໄປ, ເຄື່ອງຈັກມັກເພປິດສະໜາ, ພ້ອມຫຼາຍຄົນຝັນເຫັນເງົາດຳຮ່າງໃຫຍ່ນັ່ງທັບເອິກ. ຈົນໃນທີ່ສຸດ ກ່ອນຈະເລີ່ມງານຕໍ່ໄດ້, ເຈົ້າໜ້າທີ່ ແລະ ທີມງານໄດ້ຈັດພິທີຂໍຂະມາ ເພື່ອໃຫ້ການກໍ່ສ້າງສາມາດດຳເນີນໄດ້ຢ່າງຖືກຕ້ອງ. ເຖິງແມ່ນວ່າໄດ້ເຮັດທຸກຢ່າງກໍຕາມ, ແຕ່ຕະຫຼອດໄລຍະການກໍ່ສ້າງ, ການສູນເສຍຍັງຄົງເກີດຂຶ້ນຢ່າງບໍ່ອາດຫຼີກລ່ຽງໄດ້. ເຄີຍມີເຫດການຄົນງານເກີດອາການໜ້າມືດ, ຄ້າຍມີມືປິດສະໜາຍູ້ຊຸໃຫ້ຕົກລົງໄປໃຕ້ສາຍນ້ຳທີ່ກ່ຽວກາດ. ເຊິ່ງໜ້າຂົນລຸກທີ່ສຸດຄືຮ່າງຂອງຄົນງານເຫຼົ່ານັ້ນກັບຈົມລົງໄປກາງສາຍນ້ຳ ແລະ ຫາຍສາບສູນ, ປຽບດັ່ງໃຕ້ວັງບາດານໄດ້ດຶງພວກເຂົາໄປເປັນຕົວແທນ ເພື່ອແລກກັບການກໍ່ສ້າງຂົວແຫ່ງນີ້ໃຫ້ເສັດສົມບູນ. ສະຖານທີ່ອາຖັນເຕັມໄປດ້ວຍຕຳນານ ແລະ ເລື່ອງລາວຂອງສາວໝໍລຳ, ພ້ອມດວງວິນຍານຄອງຄອຍຕົວແທນທີ່ເຮົາບັນຍາຍມາກ່ອນນັ້ນ. ນັ້ນບໍ່ແມ່ນສະຖານທີ່ລຶກລັບເຂດຊອກຫຼີກໃດເລີຍ, ແຕ່ຄືຂົວມິດຕະພາບລາວ-ຍີ່ປຸ່ນ ຫຼື ຄົນທົ່ວໄປຮູ້ຈັກກັນດີໃນຊື່ ຂົວມິດຕະພາບນະຄອນປາກເຊ ແຂວງຈຳປາສັກນັ້ນເອງ. ໃນຍາມກາງເວັນອາດເບິ່ງຄືເສັ້ນທາງເສດຖະກິດອັນຍິ່ງໃຫຍ່, ລົດແລ່ນສວນກັນໄປມາຢ່າງຄຶກຄື້ນ, ເບິ່ງງາມຕາພ້ອມທິວທັດແມ່ນ້ຳຂອງ. ແຕ່ເມື່ອໃດແສງຕາເວັນລັບຂອບຟ້າ, ຂົວມິດຕະພາບຈະປ່ຽນໂສມໜ້າ, ກາຍເປັນປະຕູສູ່ດິນແດນວິນຍານທີ່ຊາວບ້ານປາກເຊຕ່າງຮູ້ດີ, ຫ້າມປະໝາດເດັດຂາດ. ນັບຕັ້ງແຕ່ມື້ສາວໝໍລຳຊື່ດັງໄດ້ຕັດສິນໃຈຈົບຊີວິດລົງຢູ່ຂົວແຫ່ງນີ້, ເຊິ່ງບໍ່ແມ່ນພຽງການສູນເສຍຊີວິດໜຶ່ງ, ແຕ່ຄືບາດແຜຂອງວົງການເພງທົ່ວປະເທດ. ລາວຄືສິນລະປິນຜູ້ມີສຽງຮ້ອງອັນມີມົນສະເໜ່, ເປັນແບບຢ່າງຂອງແຟນເພງທົ່ວບ້ານເມືອງ ແລະ ຄວາມພູມໃຈຂອງວົງການສິນລະປະພື້ນບ້ານລາວ. ການຈາກໄປຢ່າງກະທັນຫັນໄດ້ສ້າງຄວາມໂສກເສົ້າ ແລະ ຄຳຖາມປິດສະໜາບໍ່ມີໃຜຕອບໄດ້. ສາເຫດໃດຈຶ່ງເຮັດໃຫ້ດາວເມືອງລາວດວງນີ້ຕ້ອງມາປິດສາກຊີວິດລົງໃຕ້ວັງນ້ຳ? ແຕ່ສິ່ງທີ່ເຮັດໃຫ້ຄົນຟັງເພງ ແລະ ຊາວບ້ານຕ່າງຂົນລຸກໄປຕາມກັນ ແມ່ນເລື່ອງເລົ່າຫຼັງລາວຈາກໄປ. ຄົນເດີນທາງຍາມກາງຄືນຂ້າມຂົວມິດຕະພາບຕ່າງເລົ່າຂານກັນວ່າ ພວກເຂົາມັກພົບເຫັນເງົາຂອງສາວໝໍລຳຢືນຢູ່ແຄມຂົວ ໃນຊຸດຮ້ອງລຳອັນງົດງາມ ແຕ່ກັບເຕັມໄປດ້ວຍຄວາມໂສກເສົ້າ. ບາງຄົນຍິນສຽງເອື້ອນລຳແບບພື້ນບ້ານດັງແວ່ວຕາມສາຍລົມ, ເປັນທຳນອງລຳທີ່ຫົດຫູ່, ທໍລະມານ ແລະ ໂສກເສົ້າຈົນເກືອບຂາດໃຈ. ເມື່ອມີຄົນຫຼຽວໄປເບິ່ງ, ຮ່າງນັ້ນຈະຫັນໜ້າມາພ້ອມດວງຕາເປັນເລືອດ, ແລ້ວຖິ້ມໂຕລົງຈາກຂົວມິດຕະພາບລົງສູ່ແມ່ນ້ຳຂອງ, ເຮັດໃຫ້ຜູ້ພົບເຫັນຕົກໃຈຈົນເກືອບຫັກພວງມາໄລ. ເກີດອຸບັດຕິເຫດມາແລ້ວນັບເທື່ອບໍ່ຖ້ວນ. ຊາວບ້ານ ແລະ ຄົນແຖວນັ້ນຕ່າງເຊື່ອວ່າ ດວງວິນຍານຕິດຢູ່ຂົວມິດຕະພາບ, ບໍ່ວ່າຈະເປັນຄົນງານກໍ່ສ້າງໃນອະດີດ, ຜູ້ປະສົບອຸບັດຕິເຫດ ຫຼື ດວງຈິດຂອງສາວໝໍລຳ, ພວກເຂົາບໍ່ໄດ້ໄປເກີດ, ແຕ່ກຳລັງຮ່ວມກັນປຸກແຮງອາຖັນເທິງຂົວແຫ່ງນີ້. ໃຜຈິດໃຈອ່ອນແອ, ຢູ່ໃນອາລົມເສົ້າ ຫຼື ຂວັນອ່ອນ, ແລ້ວເດີນທາງຂ້າມຂົວຍາມດຶກ, ຈະຮູ້ສຶກມີສຽງກະຊິບຢູ່ແຄມຫູ, ພ້ອມແຮງດຶງດູດໃຫ້ເກີດຄວາມຄິດໂດດລົງໄປ. ນອກຈາກນີ້ຍັງມີເງົາປິດສະໜາມັກປາກົດໂຕຢູ່ຕາມເສົາ, ຄ້າຍກັບກຳລັງຢືນເຝົ້າ ແລະ ເລືອກເຫຍື່ອທີ່ເດີນທາງໄປມາ. ທຸກມື້ນີ້ຂົວມິດຕະພາບນະຄອນປາກເຊຍັງຄົງຕັ້ງຕະຫງ່າ, ແຕ່ເລື່ອງລາວອາຖັນ, ສຽງຮ້ອງໄຫ້ຍາມກາງຄືນ ແລະ ເລື່ອງເລົ່າສະຫຍອງຂວັນ ຍັງຄົງຖືກເລົ່າຂານແບບບໍ່ມີວັນຈົບສິ້ນ. ນັບມື້ຕຳນານອາຖັນຍິ່ງທະວີຮ້າຍແຮງຂຶ້ນຢ່າງບໍ່ມີທ່າທີຈະສິ້ນສຸດ. ເພາະຫຼັງການຈາກໄປຂອງສາວໝໍລຳຊື່ດັງ, ຈຳນວນຜູ້ຄົນເດີນທາງມາຈົບຊີວິດລົງເພີ່ມຂຶ້ນຢ່າງໜ້າຕົກໃຈ. ເຫຼົ່າດວງວິນຍານທີ່ເລືອກຈົບຊີວິດລົງໃຕ້ວັງນ້ຳ ຕ່າງເລີ່ມປາກົດໂຕໃຫ້ຜູ້ຄົນເຫັນ, ພວກເຂົາບໍ່ໄດ້ມາເພື່ອຫຼອກຫຼອນ, ແຕ່ກຳລັງເອີ້ນຫາຕົວແທນ ຫຼື ຊອກຫາໝູ່ຮ່ວມຊະຕາກຳ. ຊາວບ້ານຫຼາຍຄົນຕ່າງເຊື່ອວ່າ ສາເຫດເລື່ອງລາວຍ້ອນດວງວິນຍານຂອງຜີສາວໝໍລຳຕົນນັ້ນ. ລາວບໍ່ຕ້ອງການຢູ່ຄົນດຽວ, ແຕ່ກຳລັງຮຽກຮ້ອງ ແລະ ເກັບໂຮມດວງວິນຍານ ເພື່ອເອົາໄປເປັນຄະນະສະແດງ ຫຼື ໝູ່ຄະນະໃຕ້ວັງນ້ຳ. ຄວາມສະຫຍອງຂວັນຂອງຂົວມິດຕະພາບບໍ່ໄດ້ເກີດຂຶ້ນໃນຍາມຄ່ຳຄືນເທົ່ານັ້ນ, ເພາະແມ່ນແຕ່ຍາມແລງ ເວລາແສງຕາເວັນຍັງສ່ອງແຈ້ງ, ຫາກໃຜກໍຕາມໄປຍ່າງຫຼິ້ນ, ອອກກຳລັງກາຍ ຫຼື ຂັບລົດຜ່ານເສັ້ນທາງເທິງຂົວ, ຈະຮູ້ສຶກໄດ້ເຖິງຄວາມແປກປະຫຼາດ, ຮ່າງກາຍເກີດອາການຂົນລຸກຢ່າງບໍ່ມີສາເຫດ, ບັນຍາກາດອ້ອມໂຕອຶດອັດ, ຄ້າຍມີສາຍຕາເຝົ້າເບິ່ງຈາກແຄມຂົວ ຫຼື ໃຕ້ນ້ຳຕະຫຼອດເວລາ. ບາງຄົນເດີນທາງຜ່ານກາງເວັນ ກັບຍິນສຽງກະຊິບ ຫຼື ເຫັນເງົາດຳຜ່ານໜ້າລົດໄປຢ່າງໄວວາ, ເຮັດໃຫ້ຂວັນຜະຫວາຢ່າງບອກບໍ່ຖືກ. ຍ້ອນມີຜູ້ເສຍຊີວິດມາແລ້ວນັບບໍ່ຖ້ວນ, ຄວາມຢ້ານປົກຄຸມໄປທົ່ວພື້ນທີ່. ໃນທີ່ສຸດ, ຊາວບ້ານ ແລະ ເຈົ້າໜ້າທີ່ຈຳເປັນຕ້ອງໄດ້ຈັດພິທີກຳຄັ້ງໃຫຍ່ຂຶ້ນຢູ່ຂົວມິດຕະພາບແຫ່ງນີ້. ພວກເຂົານິມົນຄູບາອາຈານຊື່ດັງຫຼາຍອົງ, ພ້ອມຈັດຕັ້ງເຄື່ອງໄຫວ້ບູຊາດວງວິນຍານ ແລະ ຕັ້ງອ່າງນ້ຳມົນໃຫຍ່ເພື່ອເຮັດພິທີສູດຖອນ, ປົດປ່ອຍດວງວິນຍານ ພ້ອມເຜີຍແຜ່ເມດຕາໃຫ້ສິ່ງລຶກລັບທີ່ຕິດຄ້າງຢູ່ໃຕ້ວັງນ້ຳ. ແຕ່ເຖິງແມ່ນມີພິທີກຳໃຫຍ່ໂຕປານໃດ, ອາຖັນຂອງຂົວແຫ່ງນີ້ບໍ່ຈາງຫາຍໄປເລີຍ. ແຕ່ໃນອີກມຸມໜຶ່ງເຮັດໃຫ້ເຮົາຕ້ອງມາຕັ້ງຄຳຖາມວ່າ, ສິ່ງທີ່ເກີດຂຶ້ນທັງໝົດນີ້ຄືອາຖັນຂອງຂົວຕົວແທນທີ່ຄອຍດຶງດູດວິນຍານແທ້ບໍ່? ຫຼື ຄວາມຈິງຄືອຸບັດຕິເຫດພາຍໃນໃຈຂອງມະນຸດ, ຄວາມທຸກໂສກເສົ້າ ແລະ ອ່ອນແອໃນຈິດໃຈບໍ່ມີທາງອອກ, ຈຶ່ງເຮັດໃຫ້ພວກເຂົາເລືອກມາຈົບຊີວິດລົງຢູ່ທີ່ນີ້. ບໍ່ວ່າຄວາມຈິງຈະເປັນແນວໃດ, ຖ້າຕ້ອງເດີນທາງຜ່ານຂົວມິດຕະພາບແຫ່ງນີ້, ຈົ່ງຮັກສາສະຕິຈິດໃຈໃຫ້ເຂັ້ມແຂງ, ເພາະບາງເທື່ອສິ່ງທີ່ດຶງດູດອາດບໍ່ແມ່ນຜີ, ແຕ່ແມ່ນຄວາມມືດມົນຊຶມເສົ້າຢູ່ພາຍໃນຄວາມຄິດຂອງຕົນເອງ. ຫາກໃຜມັກຄລິບນີ້, ຢ່າລືມກົດໄລ, ກົດແຊ ແລ້ວພົບກັນຄລິບໜ້າ.